ບາຍດີທ່ານຜູ້ຊົມ ຮັບເຂົ້າສູ່ Talk Time ກັບ ແມັກ ໃນວັນທີ 17 ເດືອນ 7 ກັບເຂົ້າມາພູດຄຸຍກັນ ແລະກໍວິເຄາະປະເດັນທີ່ໜ້າສົນໃຈ. ເລື່ອງຂອງ EP ນີ້ກໍເປັນຄວາມຄືບໜ້າລ່າສຸດທີ່ໄດ້ມີການລາຍງານ ກໍຄືລົດໄຟຄວາມເລັວສູງຂອງໄທແມ່ນບໍ່ ທີ່ວ່າໄດ້ມີການກໍ່ສ້າງຢູ່ໃນປັດຈຸບັນ ແລ້ວກໍລ່າສຸດກໍມີຂ່າວດີເນາະ. ນີ້ຄືຊ່ວງລົດໄຟຄວາມເລັວສູງຕັ້ງແຕ່ກຸງເທບຫາໂຄລາດ ເຊິ່ງກໍປັດຈຸບັນກໍສຳເລັດ ຫຼືວ່າບັນລຸໄປແລ້ວ 99.97% ແທບຈະ 100% ເນາະ ຂາດຢູ່ 0.3% ເທົ່ານັ້ນ ກໍຈະເສັດສົມບູນ 100% ທ່ານຜູ້ຊົມ. ເຊິ່ງການທີ່ຊ່ວງນີ້ເນາະ ຈະສຳເລັດ 100% ບົ່ງບອກວ່າລົດໄຟຄວາມເລັວສູງຂອງໄທ ມີການສ້າງຢູ່ແບບທີ່ວ່າບໍ່ໄດ້ຢຸດ ເຖິງວ່າແນ່ນອນແຫຼະ ມັນອາດຈະລ່າຊ້າເນາະ ຖ້າປຽບທຽບກັບປະເທດອື່ນ ຫຼືວ່າລາວ ທີ່ວ່າໃຫ້ຈີນນັ້ນເຂົ້າມາລົງທຶນລວມ ແລ້ວກໍໃຫ້ຈີນນັ້ນກໍ່ສ້າງສຳເລັດທັນທີ ນັ້ນອາດຈະສຳເລັດໄວເນາະ ແຕ່ວ່າເລື່ອງຜົນປະໂຫຍດກໍຕ່າງກັນທ່ານຜູ້ຊົມ. ເຊິ່ງໄທກໍພະຍາຍາມທີ່ຈະໃຊ້ທຶນຕົວເອງແມ່ນບໍ່ ສ້າງເອງ ແລ້ວກໍຜູ້ຮັບເໝົາຂອງໄທ ໂດຍມີຈີນນັ້ນເປັນຜູ້ໃຫ້ຄຳປຶກສາໃນເລື່ອງຂອງຜູ້ຊ່ຽວຊານເລື່ອງຂອງເທັກໂນໂລຢີຕ່າງໆແມ່ນບໍ່ ເຊິ່ງຈຸດດີກໍຄືເລື່ອງຂອງທຶນຕົວເອງນີ້ແຫຼະ ເຊິ່ງສຸດຍອດເນາະ ສຳລັບໄທກໍຄືເມື່ອສ້າງສຳເລັດກໍຈະເປັນຄວາມພາກພູມໃຈ ແລ້ວກໍຈະໄດ້ຮັບສິດ ກໍຄືຜົນປະໂຫຍດໃນການຄວບຄຸມຕ່າງໆແບບ 100% ເນາະ. ນີ້ແຫຼະ ເຖິງວ່າຈະຊ້າ ແຕ່ກໍບົ່ງບອກວ່າມີຄວາມສ້າງຢ່າງບໍ່ຢຸດເນາະ ເພາະວ່ານີ້ແຫຼະ ກໍຄືສັນຍານີ້ກໍຄືຈາກກຸງເທບຫາໂຄລາດແທບຈະ 100% ທ່ານຜູ້ຊົມ. ເບິ່ງພາບລວມນີ້ກໍຄືສວຍງາມເນາະ ທິວທັດລະຫວ່າງທາງກໍມີຕົ້ນໄມ້ໃບຫຍ້າ ທຳມະຊາດທີ່ຂຽວງາມທ່ານຜູ້ຊົມ. ເຊິ່ງຖ້າຫາກວ່າ ແມັກຄິດວ່າໄທນີ້ ຖ້າຫາກວ່າໄທຕ້ອງການທີ່ຈະສຳເລັດພາຍໃນປີນີ້ 2 ປີ 3 ປີຂ້າງໜ້ານີ້ ທຳໄດ້ແນ່ນອນເນາະ ໂດຍການທີ່ໃຫ້ຈີນເຂົ້າມາເນາະ ເຊິ່ງທີ່ເຮົາໄດ້ເວົ້າໄປຫຼາຍ EP ແລ້ວວ່າໄທນັ້ນບໍ່ຕ້ອງການແບບນັ້ນເນາະ ໄທຕ້ອງການທີ່ຈະລົງທຶນເອງ ແລ້ວກໍສ້າງເອງ ຈະໄດ້ໂນຮາວ ຈະໄດ້ເລື່ອງຂອງຄວາມຮູ້ໃນການສ້າງໄປນຳເນາະ ແລ້ວກໍໄດ້ເປັນສິດທິເຈົ້າຂອງ 100% ເພາະວ່າຈີນນີ້ຕ້ອງການທີ່ຈະເຊື່ອມໄທແບບ ເວົ້າໄດ້ວ່າແທບຈະໃຈຈະຂາດເນາະ ໃນເລື່ອງຂອງທຸລະກິດຜົນປະໂຫຍດຕ່າງໆ ຄືທີ່ເຮົາໄດ້ເວົ້າໄປໃນ EP ທີ່ຜ່ານໆມາ. ແລ້ວກໍເຮົາລອງຄິດພາບເບິ່ງວ່າໄທກໍຈະໄດ້ຮັບອານິສົງຢູ່ບໍ່ໜ້ອຍເນາະ ຖ້າເຊື່ອມກັບຈີນນະ ກໍຄືນັກທ່ອງທ່ຽວທີ່ຈີນນັ້ນຊື່ນຊອບ ຫຼືວ່າມາທ່ຽວໄທນີ້ເປັນອັນດັບໜຶ່ງແລ້ວແມ່ນບໍ່? ຖ້າວ່າລົດໄຟໄທເຊື່ອມຈີນນີ້ ລອງຄິດເບິ່ງວ່ານັກທ່ອງທ່ຽວຈີນຈະມາໄທນີ້ເພີ່ມຂຶ້ນຫຼາຍເຖິງຂະໜາດໃດເນາະ ກໍເປັນພາບທີ່ເຮົາລອງຈິນຕະນາການເບິ່ງທ່ານຜູ້ຊົມ. ສຳລັບໄປເວົ້າເຖິງຄວາມຄືບໜ້າລ່າສຸດເນາະ ກໍຄືລົດໄຟຄວາມເລັວສູງຊ່ວງກຸງເທບຫາໂຄລາດຄືບໜ້າ ໜຶ່ງໃນສັນຍານທີ່ເກືອບສຳເລັດ 100% ທ່ານຜູ້ຊົມ. ປະເດັນທີ່ສຳຄັນເລີຍກໍຄື ນີ້ເປັນສັນຍານທີ 354 ຊ່ວງລຳຕະຄອງຫາສີຄິ້ວ ແລະກໍກຸດຈິກຫາໂຄກກລວດທ່ານຜູ້ຊົມ ໄລຍະທາງລວມປະມານ 37.45 ກິໂລແມັດ ຫຼືວ່າ 37.45 ກິໂລແມັດເນາະ. ຄວາມຄືບໜ້າຂອງສັນຍານີ້ຢູ່ທີ່ 99.97% ຫຼືແທບຈະກໍ່ສ້າງສົມບູນ 100% ແລ້ວກໍວ່າໄດ້ທ່ານຜູ້ຊົມ. ຜູ້ຮັບເໝົາໃນຊ່ວງນີ້ກໍຄືເປັນ ບມຈ ເນາະ ແລ້ວກໍອິດຕາລຽນໄທ ດີເວລັອບເມັນ ທ່ານຜູ້ຊົມ. ພາບລວມຂອງໂຄງການນີ້ແຫຼະກໍຄື ໄລຍະທາງລວມ 251 ກິໂລແມັດ, ຄວາມຄືບໜ້າຂອງໂຄງການ 54.6%, ຄວາມເລັວໃນການໃຫ້ບໍລິການປະມານ 250 ກິໂລແມັດຕໍ່ຊົ່ວໂມງ. ນີ້ຄືລົດໄຟຄວາມເລັວສູງຢ່າງແທ້ຈິງເນາະ 250 ກິໂລແມັດຕໍ່ຊົ່ວໂມງ. ມີທັງໝົດກໍຄືຫົກສະຖານີ ບໍ່ວ່າຈະເປັນສະຖານີກາງບາງຊື່ເນາະ, ດອນເມືອງ, ອະຍຸດທະຍາ, ສະລະບູລີ, ປາກຊ່ອງ ແລ້ວກໍນະຄອນລາຊະສີມາ ທ່ານຜູ້ຊົມ. ຂໍ້ມູນລວມຂອງຂະບວນລົດໄຟ ໃຊ້ຕູ້ລົດໄຟລຸ້ນ ເຮົາເອີ້ນວ່າ ຝູຊິງຮາວ ທ່ານຜູ້ຊົມ ເຊິ່ງເປັນນຳເຂົ້າຈາກຈີນເນາະ ລຸ້ນ CR 300 AF ຈຳນວນຫົກຂະບວນ, ຂະບວນລະແປດຕູ້ຜູ້ໂດຍສານ, ຮອງຮັບຜູ້ໂດຍສານ 594 ຄົນ, ໃນນັ້ນແບ່ງເປັນຊັ້ນໜຶ່ງ 96 ທີ່ນັ່ງ ແລະກໍຊັ້ນມາດຕະຖານອີກ 498 ທີ່ນັ່ງ. ງົບປະມານ ແລະກໍກຳນົດໃນການເປີດໃຫ້ບໍລິການທີ່ໄດ້ວາງແຜນໄວ້ເນາະ, ງົບປະມານລວມຢູ່ທີ່ 179,412 ລ້ານບາດ ກໍຄືເກືອບ 200,000 ລ້ານບາດ. ກໍຄືປະເທດໄທນັ້ນລົງທຶນເອງ 100%. ນີ້ແຫຼະກໍຄືເປັນຈຸດທີ່ຊາວໄທນັ້ນອຸ່ນໃຈ ແລ້ວກໍພາກພູມໃຈເນາະ ເພາະວ່າບໍ່ຕ້ອງໃຫ້ຈີນນັ້ນມາເປັນຫຸ້ນສ່ວນ ສະນັ້ນມີສິດອຳນາດໃນການຄວບຄຸມຜົນປະໂຫຍດຕ່າງໆທັງໝົດ ທ່ານຜູ້ຊົມ. ແລ້ວກໍກໍ່ສ້າງເສັດໂຄງການພາຍໃນປີ 2573 ທີ່ຕັ້ງເປົ້າເອົາໄວ້ ກໍບໍ່ໃກ້ບໍ່ໄກເນາະ ອີກປະມານ 3-4-5 ປີຂ້າງໜ້າ ທ່ານຜູ້ຊົມ. ເປີດໃຫ້ບໍລິການໃນປີ 2574 ຫຼັງຈາກທີ່ກຳນົດວ່າສ້າງເສັດໃນປີ 2573. ເຊິ່ງເລື່ອງໜ້າສົນໃຈເລີຍກໍຄື ຈາກການທີ່ແມັກວິເຄາະເນາະ ຂໍ້ທີໜຶ່ງ ຄືທີ່ແມັກນັ້ນໄດ້ເວົ້າໄປໃນຕົ້ນຄລິບ ຂ່າວດີກໍຄື ງານບາງສ່ວນ ຫຼືວ່າລວມເຖິງຊ່ວງນີ້ນະ ກໍຄືໃກ້ຈະສຳເລັດ 100% ເນາະ ບົ່ງບອກເຖິງວ່າໂຄງການນີ້ໄດ້ມີການດຳເນີນການຢູ່ເລື້ອຍໆເນາະ ເຖິງແມ້ວ່າພາບລວມທັງໝົດຂອງໂຄງການຈະຢູ່ທີ່ 54.6% ກໍຄືຍັງອີກເຄິ່ງໜຶ່ງເນາະ ກ່ອນທີ່ຈະສຳເລັດ 100% ສຳລັບໂຄງການລົດໄຟຄວາມເລັວສູງ. ແຕ່ວ່າການທີ່ສັນຍານີ້ນະ ມັນເກືອບ 100% ກໍບົ່ງບອກວ່າໄດ້ມີການທຳຢ່າງບໍ່ຢຸດບໍ່ຢ່ອນເນາະ ແລ້ວກໍມີການທຳແບບເປັນຮູບປະທຳຫຼາຍໆຂຶ້ນ ທ່ານຜູ້ຊົມ ໂດຍທີ່ໃນການທະຍອຍທຳແຕ່ລະຊ່ວງ ແຕ່ລະຊ່ວງ ແລ້ວກໍຈະສຳເລັດພາຍໃນອີກບໍ່ດົນເນາະ. ເຊິ່ງຖ້າວ່າໂຄງການນີ້ເສັດສົມບູນເນາະ ແລ້ວກໍເປີດໃຫ້ບໍລິການ ກໍຈະປ່ຽນການເດີນທາງຈາກກຸງເທບໄປໂຄລາດໂດຍສິ້ນເຊີງ ທ່ານຜູ້ຊົມ. ໂດຍແນ່ນອນເນາະ ລົດໄລຍະເວລາໃນການເດີນທາງເຫຼືອພຽງແຕ່ບໍ່ເທົ່າໃດຊົ່ວໂມງ ແລ້ວກໍເພີ່ມຄວາມສະດວກສະບາຍໃນການເດີນທາງ ລົດການໃຊ້ຄ່າເຮືອນຄ່າຈົກ ພວກການໃຊ້ລົດຍົນສ່ວນຕົວແມ່ນບໍ່ ກໍຈະມີການເຜົາໄໝ້ຂອງເຊື້ອເພີງຕ່າງໆ ທ່ານຜູ້ຊົມ. ສະໜັບສະໜູນການທ່ອງທ່ຽວ ແລ້ວກໍການລົງທຶນຕາມແນວຂອງເສັ້ນທາງ ເຊິ່ງໂຕນີ້ເຮົາກໍໄດ້ເຂົ້າໃຈກັນງ່າຍໆ ແບບເບສິກ ແລ້ວກໍເວົ້າມາຫຼາຍ EP ເນາະ ສະນັ້ນຈະບໍ່ຂໍລົງລາຍລະອຽດ ທ່ານຜູ້ຊົມ. ເຊື່ອມຕໍ່ກັບໂຄງຂ່າຍລົດໄຟຄວາມເລັວສູງສູ່ອະນາຄົດ ຖືວ່າເປັນບາດກ້າວແລກທີ່ສຳຄັນເນາະ ຂອງເຄືອຂ່າຍລົດໄຟຄວາມເລັວສູງຂອງໄທ ເສັ້ນທາງຈາກກຸງເທບໄປຫານະຄອນລາຊະສີມາ ຖືວ່າເປັນໂຄງການລົດໄຟຄວາມເລັວສູງສາຍແລກຂອງປະເທດໄທເນາະ ທີ່ແລ່ນດ້ວຍຄວາມເລັວສູງກໍຄື 250 ກິໂລເມດຕໍ່ຊົ່ວໂມງ ແລະ ເປັນຈຸດເລີ່ມຕົ້ນຂອງການພັດທະນາເຄືອຂ່າຍລົດໄຟຄວາມເລັວສູງ ທີ່ຈະເຊື່ອມພູມິພາກຕ່າງໆໃນອະນາຄົດ. ສະຫຼຸບສັ້ນໆທີ່ວ່າແມັກໄດ້ເວົ້າມາທັງໝົດເນາະ ສະຫຼຸບສັ້ນໆແບບກວມລວມເລີຍກໍຄື ສັນຍາທີ 354 ກໍຄືເລື່ອງຂອງໃນ EP ນີ້ນີ້ແຫຼະ ຄືບໜ້າແລ້ວ 99.97% ໃກ້ເສັດສົມບູນ. ທາງໂຄງການນັ້ນຄືບໜ້າ 54.6% ເນາະ ວິ່ງໄດ້ສູງສຸດປະມານ 250 ກິໂລເມດຕໍ່ຊົ່ວໂມງ ໄທລົງທຶນເອງ 100% ສ້າງເສັດພາຍໃນປີ 2573 ທີ່ຄາດການ ແລ້ວກໍຈະເປີດໃຫ້ບໍລິການໃນປີ 2574 ຖືວ່າເປັນໂຄງການທີ່ສຳຄັນ ແລ້ວກໍເຊື່ອວ່າຊາວໄທນັ້ນເນາະ ກໍຄືຫຼາຍທ່ານແຫຼະ ກໍຢາກຈະສຳຜັດເນາະ ເມື່ອໂຄງການນີ້ມັນສຳເລັດ ກໍຄືລົດໄຟຄວາມເລັວສູງ ໄລຍະເວລາໃນການເດີນທາງ ແລ້ວກໍສະດວກສະບາຍ ລວມເຖິງການທ່ອງທ່ຽວຕ່າງໆ ກໍຈະຄຶກຄື້ນຍິ່ງກວ່າເດີມ. ໃຊ້ຄຳວ່າຄຶກຄື້ນນີ້ກໍບໍ່ຄ່ອຍຈະເໝາະເນາະ ເພາະວ່າປັດຈຸບັນນີ້ໄທນີ້ກໍຄຶກຄື້ນແທບຈະລົ້ນເມືອງເນາະ ນັກທ່ອງທ່ຽວກໍຄື 30 ກວ່າລ້ານ 40 ຄົນ. ຕ້ອງໃຊ້ຄຳວ່າມັນຈະຍິ່ງເສີມສ້າງໃຫ້ມັນ ນັກທ່ອງທ່ຽວມະຫາສານເຂົ້າມາຕື່ມອີກ ໂດຍສະເພາະກໍຄືຈາກຈີນເນາະ ທີ່ຈະເດີນທາງເຂົ້າໄທມາ ມີອີກໜຶ່ງທາງເລືອກ ກໍຈະເຂົ້າມາໄທເພີ່ມຂຶ້ນຢ່າງແນ່ນອນ. ເຊິ່ງແມັກຄິດຫຼິ້ນໆນີ້ບໍ່ຕ່ຳກວ່າ 20% ຫຼືວ່າ 20% ເນາະ ທີ່ຈະເຂົ້າມາເພີ່ມຜ່ານທາງການເຊື່ອມຕໍ່ຂອງລົດໄຟ. ທ່ານຜູ້ຊົມທີ່ວ່າຟັງມ່ວນຈຸດນີ້ ມີໂຕໃດ ມີຂໍ້ມູນໂຕໃດຈະມາແລກປ່ຽນ ຫຼືວ່າພູດຄຸຍກັນກໍເຕັມທີ່ ທ່ານຜູ້ຊົມທີ່ກ່ອງຄອມເມັນ ພູດຄຸຍກັນ ບໍ່ວ່າຈະເປັນການພູດຄຸຍກັບທ່ານຜູ້ຊົມກັນເອງ ຫຼືວ່າພູດຄຸຍກັບແມັກເນາະ ແມັກຈະຫາເວລາວ່າງໆມາຕອບໃຫ້ກັບທຸກຄົນຢ່າງແນ່ນອນ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.